ມື້ນີ້ບໍ່ໄດ້ໄປໃສບໍ່ມື້ນີ້? ບໍ່. ພັກຜ່ອນ. ມື້ພັກ. ສ່ວນຫຼາຍກໍເຮັດສວນເນາະ ທາງບ້ານເຮົາເນາະ. ເປັນສວນອີ່ຫຍັງເກາະ? ສວນກາເຟບໍ່? ສວນກາເຟ. ໃຫ້ ສະແດງວ່າຕອນນີ້ກໍຖືວ່າສະຖານະກໍໂສດຢູ່. ປ້າ ພໍດີ ສົມມຸດວ່າຖ້າວ່າເຮົານີ້ເອົາເມຍທາງບ້ານນີ້ ແຕ່ເຮົາໄປຢູ່ນຳເຂົາເລີຍນີ້ ບໍ່ມີໃຜເນາະ ບໍ່ແຕ່ງ. ບໍ່ແຕ່ງບໍ່? ບໍ່ແຕ່ງ. ເອີ ແນວນັ້ນນະ ຫາກບໍ່ເສຍຈັກກີບ ຫຼືວ່າຕ້ອງໄດ້ເສຍສ່ຳເຮັດ ສ່ຳເຮັດຮີດເນາະ. ໂອ້ ຕ່າງເນາະ ພາສາເນາະ ພາສາດັກຈຶງນີ້ຕ່າງອີກເນາະ. ເອີ ພາສາດັກຈຶງ ເອີ ກະຈອງໄຊ. ທາງນີ້ນີ້ໂຮກເຢິມ. ເອີ ນີ້ໂຮກເຢິມ. ໂອ້ ໂຮກເຢິມນີ້ກິນເຂົ້າ. ຕັບແມ່ໂຈ້. ໂອ້ ໄດ້ບໍ່ຫັ້ນ? ເອີ ສະບາຍດີທຸກຄົນ ສະບາຍດີ FC. ເອົາ ຍິນດີຕ້ອນຮັບທຸກຄົນເຂົ້າສູ່ຊ່ອງຄົມຊົນເຜົ່າກະດໍ. ໃນຄລິບນີ້ຄົມຢູ່ທີ່ຊົນນະບົດເມືອງດາກຈຶງ ແຂວງເຊກອງ. ປ້າ ໃນນີ້ແຫຼະ ຄົມຢາກມາເມືອງດາກຈຶງເລື້ອຍໆ. ມາຍາມໃດນີ້ຝົນຕົກຍາມນັ້ນທຸກຄົນ. ໂອ້ ບັນຍາກາດນີ້ເນາະ ທາງຫຼັງຄົມ ຕອນນີ້ຈະເປັນຕອນເຊົ້າໃດ໋ເນາະ. ຄົມຕື່ນເຊົ້າໆ ມື້ຄືນນີ້ເຮົານອນຢູ່ທີ່ໝູ່ບ້ານແຫ່ງນີ້ໃດ໋. ມາແຕ່ໃສ ມາແຕ່ໃສ ນີ້ຄືຈັບຈົກຈັບສວນ ຊິໄປໃສລະ? ໂອ້ ໄປໃສບໍ່ເດ້? ໂອ້ ເຮົາຖາມແລ້ວກໍເຈົ້າບໍ່ຕອບເລີຍເນາະ ໄປໃສໄປໃສ. ເອົາ ເປັນຈັ່ງຊີ້ແຫຼະ ບາງໝູ່ບ້ານກະເຂົ້າໃຈຢູ່ ບາງໝູ່ບ້ານເພິ່ນກະບໍ່ແມ່ນຂີ້ຄຸຍເນາະ ຄົນແປກໜ້າເພິ່ນເຫັນເພິ່ນກໍຢ້ານໆເດ້. ໂອ້ ຜູ້ຍິງຂັບລົດໄຖຊິງເລີຍ. ຄືເກັ່ງແທ້. ໂອ້ ລູກສາວບໍ່? ຜູ້ນີ້ລູກສາວບໍ່? ບໍ່ແມ່ນ. ໂອ້ ຊິຖອຍໄດ້ບໍ່? ອອກໄດ້ບໍ່? ພໍດີເພິ່ນຊິຂັບລົດຊິງອອກຈາກເຮືອນເຂົາເຈົ້າເດ້ ກອງຕາລາງເຮືອນ. ໂອ້ ສາວງາມໄດ໋ນີ້. ຊິໄປໃສລະ? ເພິ່ນບໍ່ໄດ້ຍິນ ເພາະວ່າສຽງລົດມັນດັງເກີນ. ອ້າວ ໄປແລ້ວ. ເພິ່ນຊິໄປໃສ? ໄປສວນເອື້ອຍເຈົ້າບໍ່? ໂອ້ ຂັບເກັ່ງເນາະ. ເອີ ເອື້ອຍເພິ່ນໃດເພິ່ນເວົ້າ ນີ້ ຕົວນີ້ຈະເປັນພໍ່ກັບແມ່ເພິ່ນ ດຽວຈະໄປສຳພາດພໍ່ກັບແມ່ເພິ່ນ. ອໍ ເຮືອນນີ້ເຮືອນງາມໆເນາະ. ສະບາຍດີ ສະບາຍດີ. ໂດຍ ສະບາຍດີ. ໂອ້ຍ ເຮັດຮົ້ວຄັກເນາະ ບໍ່ໃຫ້ສັດເຂົ້າໄປເລີຍເນາະນີ້. ເອີຍ ປ້ອງກັນໂຈນພ້ອມ. ອ້າຍ ສອງເອື້ອຍນ້ອງນີ້ຈະໄປສວນບໍ່? ປ້າ ຂັບເກັ່ງແທ້. ອ້າຍຍັງຂັບບໍ່ເປັນເດ້ນີ້. ໄປ ຜູ້ສາວໄປສວນແລ້ວ. ໂອ້ ມີລູກສາວງາມເນາະ. ງາມ. ລູກອີ່ແມ່ບໍ່? ໂດຍ. ໂອ້ ກຽມເອົາຄ່າດອງໄດ້ບັດນີ້ເນາະ. ເອີ ໜ້າໄດ້ລູກສາວງາມກະຄ່າດອງຕ້ອງແພງໄດ໋. ເອີ ໄກບໍ່ ສວນເພິ່ນໄປໄກບໍ່? ໂອ້ ທາງນີ້ນີ້ເຂົາໃຊ້ລົດໄຖຊິງຫຼາຍທຸກຄົນ ເພາະວ່າບັນຍາກາດມັນກະຊິປະມານນີ້ໄດ໋. ສ່ວນຫຼາຍນີ້ອາກາດໜາວຫຼາຍກວ່າອາກາດຮ້ອນ ເຂດເມືອງດາກຈຶງ ຫຼືວ່າເຂດໝູ່ບ້ານເພິ່ນເດ້. ນີ້ ເຮົາສັງເກດໄດ້ຈາກພື້ນ ຫຼືວ່າຈາກໜ້າບ້ານເພິ່ນ ຫຼືວ່າຈາກພື້ນດິນນີ້ ເຫັນບໍ່? ມີແຕ່ວ່າຊຸ່ມຊື່ນເລີຍເນາະ ປຽກ. ເອົາ ປະມານນີ້ໄດ໋. ຕົກຄູ່ມື້ວ່າຝົນຢູ່ນີ້? ມື້ນີ້. ອໍ ຕົກສອງມື້ແລ້ວ ແຕ່ວ່າອາກາດນີ້ເຢັນຕະຫຼອດເລີຍເນາະ. ເອີ. ອາກາດບໍ່ເຢັນ ອາກາດມັນຍັງຮ້ອນຄືເຊກອງນີ້ແຫຼະ. ບໍ່ ແນວນັ້ນບໍ່? ອັນນີ້ນະເຢັນ. ເອີ. ມັນຕາຍເບິດລະ. ເອີ. ແດດ ບໍ່ແມ່ນຄືແຕ່ກີ້ນີ້ແດດລະ. ເອີ. ສອງມື້ນີ້ຝົນ. ໂອ້ ຫາກະຕົກສອງມື້ນີ້. ເອີ. ນີ້ ເຂົາເຈົ້າໄປໄຮ່ໄປສວນ ພຸ້ນ ຊາວບ້ານເພິ່ນ. ໂອ້ ບ້ານເຮົາເປັນບ້ານຫຍັງບໍ່ເດ? ບ້ານອາຢູນເນາະ ຂຶ້ນກັບເມືອງດາກຈຶງນີ້. ແຕ່ນີ້ໄປເມືອງກໍບໍ່ໄກທຸກຄົນ ແຕ່ນີ້ກໍປະມານໄດ້ຢູ່ບໍ່ 10 ຫຼັກເນາະ ໄປເມືອງປະມານນັ້ນເດ້. ອ້າວ ໂອ້ ກິນເຂົ້າຕອນທ່ຽງໝົດລຽບຮ້ອຍບໍ່ ຄອບຄົວເຮົາ? ລຽບຮ້ອຍແລ້ວ ລຽບຮ້ອຍແລ້ວ. ຈົນ 2 ໂມງແລ້ວ. ຈົນ 2 ໂມງແລ້ວ. ໄດ້ຫຍັງລະຂອງກິນ? ຜັກຫຍ້າ. ຜັກຫຍ້າ. ອໍ ນີ້ເນາະ ພາສາບ້ານເຮົານີ້ ກິນເຂົ້ານີ້ເຮົາເອີ້ນແນວໃດພໍ່? ຫົກເຢິມ. ຫົກເຢິມ. ໂອ້ ຫົກເຢິມ. ໂອ້ ຕ່າງເນາະ ພາສາເນາະ ພາສາດັກຈຶງນີ້ຕ່າງອີກເນາະ. ພາສາດັກຈຶງກະຈອງໄຊ. ທາງນີ້ນີ້ຫົກເຢິມ. ນີ້ຫົກເຢິມ. ໂອ້ ຫົກເຢິມນີ້ກິນເຂົ້າ. ສົມມຸດວ່າເຮົາຖາມວ່າມາແຕ່ໃສຈັ່ງຊີ້ ເຮົາຖາມແນວໃດພາສາບ້ານເຮົາ? ມາແຕ່ໃສກະຕັບນາໂຈ້. ອໍ ຕັບນາໂຈ້. ໂອ້ ເຮົາຊິກຽມຖາມຊາວບ້ານເພິ່ນ ຮຽນມື້ລະຄຳ ແຕ່ລະທ້ອງຖິ່ນ ແຕ່ລະພາສານີ້ເພື່ອຈະໄດ້ທຸກຄົນ. ບໍ່ໄດ້ຮຽນຮູ້ບໍ່? ແມ່ນ. ຄັນໄປຮັບໃຊ້ກະຮຽນນະ. ແມ່ນໆ ຫົກຢຳ ແນວໃດກໍມື້ກີ້ ຕັບແມ່ໂຈ້ເນາະ. ເບິ່ງຊິກຽມຖາມຊາວບ້ານເພິ່ນ ພໍດີມາແຕ່ສວນ ໜ້າຈະພໍດີ. ຕັບແມ່ໂຈ້. ໂອ້ ໄດ້ບໍ່ຫັ້ນ? ຫອຍບໍ່ ຫຼືວ່າ ເອີຍ ໄດ້ຜັກໄດ້ຫຍ້າພ້ອມເນາະ ເມືອກິນເນາະ. ເອົາ ເມືອຕາມສະບາຍເລີຍ ນີ້. ເອົາ ນີ້. ໂອ້ ເຮືອນເຮົານີ້ຢູ່ຈັກຄອບຄົວບໍ່ເດ້ລຸງ ຫຼືວ່າພໍ່ຢູ່ນີ້? ພໍ່ກັບລູກພຸ້ນນະ. ພໍ່ລູກຈັກຄົນທັງໝົດນີ້? ເຈັດ. ເຈັດຄົນ. ລູກຫຼານສ້າງຄອບສ້າງຄົວໝົດບໍ່? ຍັງ. ເບິດ. ອ້າວ ອັນນີ້ວ່າຍັງ ອັນນີ້ວ່າເບິດ. ມີແຕ່ສອງຄົນ. ໂອ້ ແຕ່ຜູ້ຊາຍນີ້ສ້າງໝົດ. ລູກສາວ. ໄດ້ລູກສາວ. ໂອ້ ເຈົ້າ ເຈົ້າ ເຈົ້າ. ລູກຊາຍມີແຕ່ສອງຄົນ. ລູກຊາຍສອງຄົນ. ອ້າວ ຂອບອົກຂອບໃຈຫຼາຍໆ. ໂອ້ ທາງນີ້ນາອີ່ພໍ່ເອງບໍ່ທາງນີ້ນະ? ໂອ້ ເຮັດສວນ. ອັນນີ້ຄືອາຊີບຂອງຊາວບ້ານເພິ່ນ. ທາງນີ້ກໍຊິມີນາເພິ່ນໄດ໋ເນາະ ປູກເຂົ້າ. ໂອ້ ເຂົ້າງາມໆ ທາງນີ້. ແລ້ວກໍທາງເທິງນີ້ເຕັມແຕ່ສວນກາເຟເພິ່ນເລີຍ. ໂອ້ໂຫ ອາຊີບຊາວບ້ານເພິ່ນນີ້ເປັນອາຊີບທີ່ວ່າເຮັດສວນກາເຟຫຼາຍກວ່າໄດ໋. ໝູ່ບ້ານເພິ່ນກໍມີຫ້ອງນ້ຳສະອາດໃນການໃຊ້. ໂອ້ ມີຫ້ອງນ້ຳທຸກຄອບຄົວເລີຍເນາະພໍ່ເນາະ ທາງບ້ານເຮົານີ້. ປໍ ຟືນເພິ່ນເກັບນີ້ເຕັມເລີຍ. ໂອ້ ສຸດຍອດ. ເພາະວ່າຢູ່ບ້ານເພິ່ນນີ້ບໍ່ໄດ້ໃຊ້ຖ່ານເດ້ ແຕ່ວ່າໃຊ້ດົນຟືນ. ໂອ້ ຊິກຽມໄປໃສນີ້ ຄືວ່າຊິກຽມໄປສວນບໍ່? ໂອ້ ມັດຊື່ໆ ເກັບໄວ້ເນາະ. ອໍ ຊິຂຶ້ນໂນນຫັ້ນ. ຊິຂຶ້ນເທິງໂນນພຸ້ນ. ຊື້ເຄື່ອງ. ໂອ້ ໄປຊື້ເຄື່ອງ ເພາະວ່າຢູ່ພຸ້ນນີ້ຈະເປັນ ຫຼືວ່າຈະເອີ້ນວ່າຕະຫຼາດເນາະ. ເພິ່ນຈະອອກຕະຫຼາດໜ້ອຍໜຶ່ງ ຈະເປັນຕະຫຼາດທ້ອງຖິ່ນ ຈະເປັນຮ້ານວ່າຊັ້ນຊະ. ກໍຊິມີຜັກຫຍ້າຢູ່ເພິ່ນຂາຍ. ນີ້ເພິ່ນກໍຈະເປັນຢູ່ໂນນທາງເທິງພຸ້ນທຸກຄົນເດີ. ເອົາ ເອົາ. ໂອ້ ສ່ວນຫຼາຍທາງບ້ານເຮົາກໍໃຊ້ລົດຫວຽດເນາະ. ອໍ ນີ້ ສ່ວນຫຼາຍເລີຍໄດ໋ ທາງບ້ານເພິ່ນນີ້ກໍໃຊ້ລົດຈັກຫວຽດນາມເນາະ. ກໍຊິມີຢູ່ລົດເວັບທາງລາວເຮົາກໍມີທຸກຄົນ ແຕ່ວ່າສ່ວນຫຼາຍເພິ່ນກໍຊິໃຊ້ທາງລົດຫວຽດນາມພຸ້ນແຫຼະ. ກໍລາຄາມັນກໍຈັບຕ້ອງໄດ້ຢູ່ເນາະ. ເອົາ ປະມານນີ້ເດ້. ທາງນີ້ກໍຂຶ້ນໄປເມືອງພຸ້ນເດ້ ເມືອງດັກຈຶງນັ້ນເອງ. ແຕ່ວ່າທາງນີ້ເຮົາພຸ້ນ ໄປເລື້ອຍໆ ກໍຍັງມີສອງສາມໝູ່ບ້ານໄປທາງໜ້າ. ແລ້ວກໍທາງນີ້ເຂົາວ່າໄປຮອດກະລຶມກໍໄດ້ບໍ່? ທາງງ່າຍຢູ່ບໍ່ ຫຼືວ່າຍາກແດ່? ເອົາ ເຮົາຈະຍ່າງມາສຳຜັດບັນຍາກາດ ມາຫຼິ້ນ ມາທ່ຽວບ້ານເພິ່ນທຸກຄົນ ນີ້. ນະ ເພາະວ່າຕອນເດີນທາງກໍຝົນຕົກ ແລ້ວພໍດີຄົມກໍໃສ່ເສື້ອກັນຝົນໄດ໋ ແລ້ວກໍສົ່ງເສື້ອກັນຝົນ ຊຸດກັນຝົນວ່າຊັ້ນຊະ. ເຮືອນເຂົາເຈົ້າກໍຊິຢູ່ແບບລຽບຈັ່ງຊີ້ເລີຍເນາະ ເປັນທັນເປັນແຖວໄປຮອດທາງໜ້າພຸ້ນ. ເຮົາກໍຊິຍ່າງເລາະຫຼິ້ນທາງບ້ານເພິ່ນນີ້. ນີ້ເຮືອນຊານບ້ານແປ້ນເຂົາເຈົ້າ ວິຖີຊີວິດເຂົາເຈົ້າ ອາຊີບເຂົາເຈົ້າກໍເຮັດນາໄດ໋ເນາະ. ໄຮ່ນີ້ເນາະ ຈະບໍ່ເຫັນໄຮ່ເຂົາເຈົ້າ. ແນມເບິ່ງທາງພູພຸ້ນກໍມີແຕ່ວ່າສວນກາເຟເຂົາເຈົ້າເຮັດໄດ໋. ນີ້ ວິຖີຊີວິດເພິ່ນ ເພິ່ນກໍຊິອ້ອມຮອບຮົ້ວເພິ່ນເຮັດນີ້ ໂອ້ ຄັກຢູ່ເນາະ ແລ້ວກໍເຮັດໃຫ້ເດີ່ນບ້ານເຮົາ ໜ້າບ້ານເຮົານີ້ກ້ຽງເລີຍ ບໍ່ມີຄຳວ່າຂີ້ງົວຂີ້ຄວາຍເນາະ ປ້ອງກັນບໍ່ໃຫ້ງົວຄວາຍໄປຂີ້ໄປຍ່ຽວຢູ່ບ້ານເຮົາທຸກຄົນ. ທາງນີ້ເພິ່ນໃສ່ລົດຕັກໆ ໃສ່ລົດຊິງ ໂອ້ ເຫຼັກນ້ຳ ເພິ່ນໜ້າຈະໄປລ້ອມຮົ້ວລ້ອມສວນເພິ່ນ. ໄປ ຍ່າງໄປເລາະຫຼິ້ນບ້ານເພິ່ນ ເພິ່ນຊິບໍ່ວ່າຫຍັງບໍ່ເດ້. ອໍ ກໍມີເຮືອນຜູ້ທີ່ງາມໄດ້ກໍມີ ເຮືອນທຳມະດາຢູ່ກໍມີຄືເຮົາ. ສະບາຍດີ ສະບາຍດີ. ໂອ້ ເດັກບໍ່ນຸ່ງຊົງອີກແລ້ວ. ພໍດີເຫັນຜູ້ບໍ່ນຸ່ງຊົງເດັກນ້ອຍ ສ່ວນຫຼາຍເຂດຊົນນະບົດທຸກຄົນ. ໂອ້ ໄດ້ເຮືອນງາມເນາະ ສະບາຍດີ. ຕົວນີ້ເພິ່ນວ່າເຮັດເອງເລີຍ ຖ້າຊື້ແພງ ອັນຮ່ອນຄຳທຸກຄົນເອີຍ. ນີ້ ກໍຈະເປັນໄມ້ແປກບໍ່ ໄມ້ອີ່ຫຍັງບໍ່ເດ້ເນາະ ໄມ້ແປກ. ໂອ້ ໄມ້ແປກກໍເຮັດໄດ້ເນາະ. ນີ້ ໂຕເສດເຫຼືອນີ້ເພິ່ນສາມາດເອົາໄປກໍ່ໄຟຈຸດ ຫຼືວ່າດັງໄຟນັ້ນເອງນະ ມັນລຸກດີ ໄດ້ດີໄດ໋. ອໍ ຟືນເພິ່ນນີ້ຕໍ່ໜ້ານີ້ທຸກຄົນ ເຕັມເລີຍ ເພິ່ນກອງ ເພິ່ນເກັບເອົາໄວ້ນີ້. ປາດໂທ້ ສຸດຍອດ. ເອີ ທາງພຸ້ນເດັກນ້ອຍກຳລັງກິນເຂົ້າກິນນ້ຳພໍດີນີ້. ເຮືອນນີ້ເຮືອນງາມເນາະ ເຮືອນກໍ່ເພິ່ນເຮັດ. ເອົາ ເຮືອນເອື້ອຍບໍ່ ເຮືອນຜູ້ໃດເດ້? ເປັນພີ່ນ້ອງດຽວກັນບໍ່? ບໍ່ແມ່ນ ເຮືອນຜູ້ນີ້ບໍ່? ອໍ ໂອ້ ເດັກນ້ອຍນີ້ບໍ່ຢ້ານເນາະນີ້. ໂອ້ ອັນນີ້ຫຼານໃຜ? ໂອ້ ສະແດງວ່າຕົວນີ້ເຮືອນເຈົ້າ ເຮືອນແມ່ຍ່າ. ແມ່ນ. ອໍ ເອົາ ໂອ້ ສະແດງວ່າເຮົາລູກໃພ້ກັບເຈົ້າຢູ່ນີ້. ຂ້ອຍເປັນນ້ອງເພິ່ນ. ເປັນນ້ອງເພິ່ນ. ໂອ້ ໄດ້ລູກຈັກຄົນແຫຼະ? ສາມຄົນ. ໂອ້ ຊິເອົາຕື່ມຢູ່ບໍ່? ເອົາ ບໍ່ມີຜົວ. ເອົາ ບໍ່ມີຜົວບໍ່ຕອນນີ້? ບໍ່ມີຜົວ. ຜົວໄປໃສແລ້ວ? ບໍ່ມີຜົວ. ເອົາແຫຼະ ຜົວໄປໃສ ບໍ່ມີແຫຼະ ບໍ່ຢູ່ແຫຼະ. ປະກັນແຫຼະ. ປະກັນແຫຼະ. ອໍ ປະກັນ. ຖ້າມີຜູ້ມັກຜູ້ຮັກກໍຍັງຊິເອົາລູກຢູ່ເນາະ. ສະແດງວ່າຕອນນີ້ກໍຖືວ່າສະຖານະກໍໂສດຢູ່. ວ້າ ພໍດີໂສດ ລູກສາມ ຜູ້ຊາຍເບິດບໍ່ ຫຼືວ່າຜູ້ຍິງ? ຜູ້ຍິງສອງ ຜູ້ຊາຍໜຶ່ງ. ຜູ້ຍິງສອງ ຜູ້ຊາຍໜຶ່ງ. ອໍ ພໍ່ແມ່ໄປໃສໝົດແຫຼະ ຢູ່ເຮືອນບໍ່? ໂອ້ ໂອ້ ເພິ່ນເປັນນາຍບ້ານບໍ່? ເຊົາແລ້ວເດ້. ເຊົາແລ້ວ. ປີ ສາມປີ. ແຕ່ເກົ່າໄດ້ຍິນເຂົາວ່າເພິ່ນເປັນນາຍບ້ານ. ໂອ້ ເພິ່ນເຊົາແລ້ວເນາະ. ໂດຍ ໂດຍ. ເອົາ ມື້ນີ້ບໍ່ໄດ້ໄປໃສບໍ່ມື້ນີ້? ບໍ່. ພັກຜ່ອນ. ມື້ພັກ. ສ່ວນຫຼາຍກໍເຮັດສວນເນາະ ທາງບ້ານເຮົາເນາະ. ເປັນສວນອີ່ຫຍັງເກາະ ສວນກາເຟບໍ່? ກາເຟ. ໄຮ່ກໍມີບໍ່ ເຂົາເຈົ້າ ຊາວບ້ານເພິ່ນເຮັດໄຮ່? ບໍ່ໄດ້ເຮັດ ເພິ່ນເຮັດແຕ່ສວນກາເຟ ແລ້ວກໍເພິ່ນມີນາ. ໂອ້ ເພິ່ນມີນາ ມີສວນກາເຟ. ໂອ້ ເຮັດນາກັບສວນກາເຟກໍຕໍ່ແຮງແລ້ວ ເອົາເງິນໄປ. ເຈົ້າຂອງເຮືອນມາ. ໂອ້ ເຈົ້າຂອງເຮືອນບໍ່ນີ້? ໂອ້ ມື້ກີ້ພໍດີເຮົາວ່າມັດນ້ຳເນາະ. ເອົ້າ ຢູ່ພຸ້ນກໍແມ່ນເຮືອນອີກບໍ່? ແມ່ນ. ໂອ້ ຄັກເອີຍ. ເພິ່ນເຮັດໃໝ່ເດ້. ເອີ ເຮືອນເຮັດໃໝ່. ສະບາຍດີ ສະບາຍດີພໍ່. ສະບາຍດີ ສະບາຍດີ. ໂອ້ ມື້ກີ້ເຫັນກຳລັງແປງອີ່ຫຍັງເກາະ ນ້ຳບໍ່? ເອີ. ກອກນ້ຳ. ເອີ ໜ້າຄິດວ່າແມ່ນຜູ້ໃດເນາະ ສຸດທ້າຍແມ່ນເຮືອນອີ່ພໍ່ຢູ່ນີ້. ໂອ້ ເຮັດສອງຫຼັງເລີຍເນາະ ລູກຫຼານຫຼາຍເນາະ. ນີ້ແຫຼະທຸກຄົນ ເພາະວ່າອາຊີບບ້ານເຮົານີ້ ປູກກາເຟກໍພໍໄດ້ຢູ່ໄດ໋ເນາະ ກໍບໍ່ຫວັງລວຍນຳເຂົາດອກ ກໍພໍໄດ້ໃຊ້ຈັ່ງຊີ້ແຫຼະເນາະພໍ່ເນາະ. ໂອ້ຍ ລູກຫຼານຈຶ່ງແມ່ນຫຼາຍເນາະ ພໍດີເພິ່ນກໍເຮັດສອງຫຼັງເລີຍ. ເອົາ ນີ້ ພໍດີເພິ່ນກຳລັງມາແຕ່ພຸ້ນແຫຼະ ແຄມທາງທຸກຄົນ ແຕ່ວ່າເຮົາບໍ່ໄດ້ເປີດຄລິບແຕ່ພຸ້ນນະ ພໍດີເປີດຄລິບມາ ເຂົ້າມາບ້ານເພິ່ນໜ້ອຍໜຶ່ງ. ແຕ່ເກົ່າຄືວ່າມີໝູ່ບ້ານທາງເທິງນະ ຄືບໍ່ເຫັນແຫຼະ. ແຕ່ເກົ່ານະກໍມີເຮືອນເຂົາເຈົ້າຫຼາຍໆຢູ່ທາງເທິງ. ເອີ ຍ້າຍມາ ເອີ ຍ້າຍຢູ່ແຄມທາງມາພີ້ໝົດ. ແມ່ນ. ເອີ. ຍ້າຍໄປເປັນຢູ່ເທິງ. ມັນຍາກແດ່ເນາະ ເຮົາຂຶ້ນເທິງເນາະພໍ່ເນາະ. ໄປກໍຈະລົງ. ແມ່ນໆໆໆ. ເມື່ອກີ້ລູກຂຶ້ນໄປເທິງວ່າ ອ້າວ ຊາວບ້ານເພິ່ນຍ້າຍໄປໃສໝົດບໍ່ເດ. ເອົາ ແນວນັ້ນເດີ ລູກຊິເລາະຫຼິ້ນໄປກ່ອນ. ໂດຍ ຂອບໃຈ ຂອບໃຈ. ເອົາ ທຸກຄົນ ພໍດີເຮົາກໍມາຫຼິ້ນມາສຳຜັດບັນຍາກາດບ້ານເພິ່ນປະມານນີ້ແຫຼະເນາະ. ເຂົາເຈົ້າຍ້າຍຕັ້ງແຕ່ເທິງພຸ້ນ ແຕ່ເກົ່ານີ້ມັນມີເຮືອນຊາວບ້ານເພິ່ນຢູ່ທາງເທິງພຸ້ນ. ໂອ້ ເຮືອນຫຼັງນີ້ກໍງາມ ງາມເດ້ເນາະ. ເຂົາເຈົ້າຍ້າຍມາຕັ້ງຖິ່ນຖານຢູ່ແຄມນີ້ແຫຼະ ແຄມທາງເລີຍ. ໂອ້ ຜູ້ເມື່ອກີ້ນີ້ກໍງາມຢູ່ເດ້ ແຕ່ວ່າຈະເປັນແມ່ຮ້າງ ເພິ່ນວ່າປະຜົວໄດ້ດົນແຫຼະ. ຖ້າວ່າມີຜູ້ມັກເພິ່ນກໍຊິຮັກຢູ່. ພໍດີພໍ່ເພິ່ນມາ ຈັງຫວະພໍ່ເພິ່ນມາກໍເລີຍໄປເລີຍເຮົາ. ເຮົາເຄີຍເລາະແຕ່ໝູ່ບ້ານເຂດທາງພຸ້ນກໍລະດູແບບ ລະດູຮ້ອນເດ້ ອາກາດຢາກຮ້ອນໆ. ພໍດີເຮົາກໍມາທາງບ້ານເພິ່ນນີ້ກໍອາກາດເຢັນໄປເລີຍ. ເອີຍ ນີ້ ເຮົາກໍເລາະຫຼິ້ນໄປທາງພຸ້ນເລີຍທຸກຄົນ ໄປ. ທ້ອງຟ້າອາກາດ ເບິ່ງນ້ຳນີ້ ຈົນເຕັມຢູ່ແຄມທາງເພິ່ນ. ຝົນຕົກເດ້ທາງບ້ານເພິ່ນ. ສະບາຍດີ ສະບາຍດີ ສະບີດາຍ ສະບາຍດີ. ໂອ້ ເກັບຟືນຄັກແທ້ເນາະ ຫຼາຍແທ້ເນາະ. ອໍ ວິຖີຊີວິດຊາວບ້ານເພິ່ນນີ້ ເບິ່ງ ເບິ່ງນີ້ທຸກຄົນ. ຟືນກໍພໍດີ ພໍດີເລີຍເນາະ ເພິ່ນຕັດນະ ງາມ ງາມ. ຜ່າເອົາເນາະ ຜ່າເອົາເນາະ ເອົາໄວ້ເປັນ ສົມມຸດວ່າເປັນທ່ອນຈັ່ງຊີ້ເນາະ ແລ້ວກໍຜ່າ ຜ່າ ສະເໝີເລີຍ. ເພິ່ນເອົາເກັບກອງໄວ້ຢູ່ກອງຕາລ່າງນີ້ກໍຊິຄັກໄດ໋ ເພາະວ່າບໍ່ຖືກນ້ຳ ຫຼືວ່າບໍ່ຖືກຝົນປະມານນີ້ ແລ້ວກໍມັນກໍຊິແຫ້ງໄປເລື້ອຍໆ ບໍ່ດີເຮົາດັງ ຈະເປັນໄມ້ແປກບໍ່ໄດ້ເນາະ. ອໍ ຈະເປັນໄມ້ອີ່ຫຍັງບໍ່ໄດ້ເນາະ ໄມ້ທຳມະດາເນາະ ແຕ່ວ່າບໍ່ແມ່ນໄມ້ແປກ. ຈ້າ ໂອ້ ທາງນີ້ເນາະ. ໂດຍ ໂດຍ ເປັນໃດ ສະບາຍດີພໍ່? ໂອ້ ຊາວບ້ານເຮົານີ້ເຮັດນາຫຼາຍເນາະ. ເອີ ເຮັດນາ ເຮັດນາ ເຮັດສວນ ເຮັດສວນ. ຈະເປັນສວນກາເຟເນາະ. ແມ່ນ. ໂອ້ ໄດ້ດີໄດ໋ ສ່ວນຫຼາຍກໍໄດ້ຍິນແຕ່ທາງເມືອງປາກຊ່ອງເນາະ ເຮັດກາເຟຫຼາຍ. ເມືອງດາກຈຶງເຮົາກໍຫຼາຍແລ້ວປີນີ້. ຫຼາຍແລ້ວ ປີນີ້ຫຼາຍ ເຂດນີ້ລະກາເຟຫຼາຍ. ໂອ້ ທາງເມືອງດາກຈຶງ ເຂດນີ້ຄັນບໍ່ມາກາເຟ ສະແດງວ່າອັນໂຮງງານໃນຮຽນຫັ້ນ ຄືປີນີ້ບໍ່ມີລະ. ເອີ ສະແດງວ່າຕ່ຽວຄືກັນເນາະ. ເອີ ຄັນເຂດນີ້ກາເຟມັນ ເບິ່ງໂລດ ປີນີ້ມັນມາກຫຼາຍ ເບິ່ງໂລດ ເຕັມໂລດ. ໂອ້ ໂຮງງານໃນຮຽນເນາະ. ເອີ ບໍລິສັດມາຍາດເອົາເລີຍເນາະ ບັດນີ້ມາຊື້. ປົກກະຕິເນາະ. ເອີ ເພິ່ນບໍ່ໄດ້ເລືອກຕ້ອງໝາກແດງໝາກອີ່ຫຍັງບໍ່? ເອີ ບໍ່ເລືອກ ບໍ່ເລືອກ. ຄຸບເອົາເລີຍ ເຂົາຍາດກັນ ຫວຽດ ຫວຽດ. ເພາະວ່າໄດ້ຍິນເຂົາວ່າກາເຟທາງເມືອງດາກຈຶງນີ້ແຊບ. ເອີ ອາກາດນີ້ເຢັນດີ ສອງມາກະພື້ນທີ່ມັນສູງ ສູງກວ່ານ້ຳທະເລປະມານເປັນພັນປາຍພຸ້ນແຫຼະ. ເອີ ພໍດີເຮົາປູກກາເຟມັນງາມເດ້. ເອີ ແລ້ວກະລົດຊາດມັນແຊບໆ ປະມານນີ້ເດ້. ປະມານນີ້ເດ້ ກໍເລີຍເຂົາກໍຊິຍາດກັນເນາະ ບັດນີ້ເນາະ ຍາດກັນຊື້ເນາະ. ເອີ ຈູແຕ່ລົກຄືນ ແຕ່ລົກ ແລ້ວນີ້ຈະເປັນຜູ້ໃດເດ້ ລູກບໍ່ ຫຼືວ່ານ້ອງ? ຫຼານ. ໂອ້ ສູງຄັກເນາະ. ສ້າງຄອບຄົວຫຼືວ່າຍັງ? ຍັງ. ໂອ້ ຜູ້ບ່າວໂສດເນາະ. ເອົາໆໆ ນີ້ ຜູ້ບ່າວໂສດເຂດຊົນນະບົດ. ຢູ່ນຳກັນຈັກຄົນລະ ເຮືອນຫຼັງບັກໃຫຍ່ນີ້? ໂດຍ 10 ພຸ້ນແຫຼະເນາະ. ບໍ່ເຖິງ ແປດຄົນ. ໂອ້ ບໍ່ຫຼາຍ ແປດຄົນ. ເຮືອນຫຼັງບັກໃຫຍ່ກໍຢູ່ກັນແປດຄົນເນາະ. ແມ່ນ. ແຕ່ວ່າບາງຄົນນີ້ເຮືອນນ້ອຍໆສ່ຳນີ້ນະ ເຮົາໄປເຂດຊົນນະບົດ ຄວາມຈິງເພາະເຮືອນນ້ອຍໆສ່ຳນີ້ ສອງຄອບຄົວ ແລ້ວກໍຢູ່ປະມານ 10 ປາຍກວ່າຄົນກໍມີໄດ໋. ທາງພຸ້ນ ທາງໂຕ້ຍ ທາງສະໝວຍເຮົາໄປນີ້ ປະມານນີ້ເດ້. ວ້າ ສຸດຍອດແຫຼະ. ເອົາ ຊົມເຊີຍທີ່ວ່າໝູ່ບ້ານເຮົາເຮັດໄດ້ ຕົວຢ່າງວ່າຄືສວນກາເຟນີ້ແຫຼະ ແລ້ວກະນານີ້ແຫຼະເນາະ ຫຼຸດຜ່ອນໃນການເຮັດໄຮ່ເນາະພໍ່ເນາະ. ເອີ ກໍຊົມເຊີຍ ຊົມເຊີຍທຸກຄົນເດ້ ນີ້. ໂອ້ ໂອ້ ທາງລຸ່ມກໍຍັງມີເຮືອນຊາວບ້ານເພິ່ນໄດ໋ ຍັງມີເຮືອນເຂົາເຈົ້າຢູ່ພຸ້ນ. ລົງໄປທາງພີ້ນີ້ ນານີ້ພໍດີ ບາງໄຮ່ກໍສຸກແລ້ວເນາະ ເຂົ້ານານີ້. ພໍດີບາງໄຮ່ກໍຍັງຢູ່. ນ້ຳເປັນຈັ່ງໃດ? ນ້ຳນີ້ສະດວກສະບາຍເລີຍບໍ່? ເອົາ ເວລາອອກກໍອອກ ເວລາບໍ່ອອກກໍບໍ່ອອກ ແຕ່ກໍຍັງມີນ້ຳໃຊ້ຢູ່ໄດ໋ນີ້. ຖືວ່າບໍ່ໄດ້ຂາດນ້ຳໃດ໋ທາງບ້ານເພິ່ນນີ້ ແລ້ວກໍຊິມີຫ້ອງນ້ຳສະອາດໃນການໃຊ້. ອ້າວ ໂອ້ ໂຕນີ້ຊາວບ້ານເພິ່ນເຮັດຮີດໄດ໋ນະ ເວລາເຈັບໂອໂຊປ່ວຍເນາະ ຫຼືວ່າບໍ່ເຈັບກໍ ອໍ ແຕ່ງງານ ແຕ່ງງານແລ້ວກໍຂ້າຄວາຍຢູ່ນີ້. ໂອ້ ມັດຄວາຍຢູ່ນີ້. ຄິດວ່າເວລາເຂົາເຈົ້າເຈັບເປັນ ບໍ່ແມ່ນເນາະ. ຜູ້ໃດລະແຕ່ງງານໃໝ່ໆນີ້ ຜູ້ໃດລະ? ໂອ້ຍ ມັນໄປຫຼິ້ນໂທລະສັບ. ອໍແຫຼະ. ໂອ້ ເພິ່ນເອົາເມຍຢູ່ບ້ານດຽວກັນເລີຍບໍ່? ໂອ້ ໂທ້ ອັນນີ້ໄດ້ຮີດທາງບ້ານເຮົາທຸກຄົນເນາະ ເອກະລັກຊົນເຜົ່າບ້ານເຮົາ. ໂອ້ ເຂົາເຈົ້າເຮັດຢູ່ເທິງ ເວລາລົມພັດແລ້ວກໍນີ້ ນີ້ມັນຕີແລ້ວກໍມ່ວນໄດ໋ເນາະ. ເອົາ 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 ເອົາ. ຢາກແພງເນາະ ຄ່າດອງ 50 ລ້ານ. ບໍ່ມີຄຳ ບໍ່ມີທຳບໍ່? ບໍ່ ຄຳບໍ່ມີ ມີແຕ່ຄວາຍສອງໂຕ. ຄວາຍສອງໂຕ. ຄວາຍຕ້ອງມີເນາະ ຄວາຍ ມີ ຄວາຍຕ້ອງມີ ໂຕນັ້ນລະຮີດ. ໂອ້ ຄວາຍສອງໂຕ ຄວາຍສອງໂຕ ເງິນນີ້ 50 ເງິນ 50. ຖ້າໄປຢູ່ນຳ ຢູ່ນຳເຂົາເດ້ ນຳຜົວລະ ໄປຢູ່ນຳຜົວເລີຍ ເຂົາຫັ້ນບໍ່ມີ. ສົມມຸດວ່າຖ້າວ່າເຮົານີ້ເອົາເມຍທາງບ້ານນີ້ ແຕ່ເຮົາໄປຢູ່ນຳເຂົາເລີຍນີ້ ບໍ່ມີ ບໍ່ແຕ່ງ ບໍ່ແຕ່ງ ບໍ່ແຕ່ງບໍ່? ບໍ່ແຕ່ງ. ແນວນັ້ນນະ ຫາກບໍ່ເສຍຈັກກີບ ຫຼືວ່າຕ້ອງໄດ້ເສຍສ່ຳເຮັດ ເສຍແບບ ສ່ຳເຮັດຮີດເນາະ ເສຍ 30 ລ້ານ. ອໍ 30 ລ້ານ. ແນວນັ້ນ ແຕ່ວ່າບໍ່ແຕ່ງເນາະ. ສ່ຳບໍ່ແຕ່ງ. ໂດຍ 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 ໂດຍ. 30 ລ້ານ. ຖ້າໄປຢູ່ນຳເຮົານີ້ຈະແຕ່ງແລ້ວເນາະ. ອໍ ສ່ຳເຮົາແລ້ວເນາະ ຄື 50 ແລ້ວເນາະ. ແນວນີ້ເນາະ ຮີດທາງບ້ານເຮົາເນາະ. ໂອ້ ທຸກຄົນ ເອົາ ເຮົາໄດ້ຮຽນຮູ້ວັດທະນະທຳໄປເທື່ອລະເລັກເທື່ອລະນ້ອຍເດ້ທຸກຄົນ. ໂອ້ ຂອບອົກຂອບໃຈຫຼາຍໆ. ບາງທີກໍຍັງຊິເລາະໄປຖ່າຍທາງໜ້າອີກ. ທີ່ທ່ານກໍ ໂດຍ ມີລົດມີເຮືອນຄົວຄືກັນ ເນາະ ສອງຫຼັງສາມຫຼັງອີກຫຍັງ. ບ້ານເຮົານີ້ໄດ໋. ບ້ານເຮົາ ຈະເປັນຂຶ້ນກັບບ້ານນາຢູນເນາະ ທາງໜ້າ. ຖ້າວ່າເຮົາກາຍອີກສອງສາມຫຼັງ ກາຍ ໂຮງຮຽນຫັ້ນ ໂຮງຮຽນຫຼັງໃຫຍ່. ຖ້າວ່າເຮົາກາຍຈຸດຊຸມໄປວິດອັນນ່າ ໂຮງຮຽນຫັ້ນກໍບ້ານອື່ນ ຕາກໂລະອີກ ຕາກໂລະ. ພາສາຄືກັນບໍ່ ຫຼືວ່າຕ່າງ? ຄືກັນໝົດ. ປາກເວົ້າຄືກັນ ແຕ່ວ່າຕ່າງບ້ານເນາະ ຕ່າງບ້ານຊື່ ໆ. ໂດຍ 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 ຂອບໃຈ ຂອບໃຈ. ຜູ້ທີ່ຮັ່ງມີກໍມີໄດ໋ທຸກຄົນເນາະ ຂີ່ຮອດລົດໃຫຍ່ໄດ໋ເນາະ. ແຕ່ຜູ້ທີ່ຄືຄົມເວົ້າແຫຼະ ພໍພຽງ ໃຊ້ຊີວິດແບບທຳມະດາທຳມະດາ ກໍຂັບລົດໄຖເອົາ ລົດຕອກໆເອົານະ ນີ້. ແຕ່ກໍຄືວ່າລົດໄຖນີ້ ຕົວຢ່າງວ່າຄືລົດແບບຊີ້ນະ ຄັນໜຶ່ງເທົ່າໃດແລ້ວຕອນນີ້ນະ. ຖືວ່າບ້ານເພິ່ນກໍໄຄແນ່ກວ່າບ້ານຄົມພຸ້ນ. ໂອ້ ຝົນຕົກພໍດີເລີຍ ປາ ຝົນກຳລັງລົງມາເນາະຫຼານເນາະ. ນີ້ ເອົາ ເອົາ ຍ່າງເລາະຫຼິ້ນກ່ອນ. ທາງນີ້ກໍຊິມີເດັກນ້ອຍເດ້ ຈະເອ ໂອ້ ຫຼິ້ນໝາກຢາງບໍ່? ເອົາ ຫຼິ້ນເລີຍລະ ນີ້ ອ້າຍເບິ່ງ. ອັນນີ້ກໍຈະເປັນເດັກນ້ອຍໄດ໋ ວິຖີຊີວິດເດັກນ້ອຍ ສ່ວນຫຼາຍມັກຫຼິ້ນກະຕິວ ຫຼືວ່າຢາງ. ໂອ້ ຄວາຍບັກງາມໆເນາະ ງາມໆ ສາມໂຕເລີຍ. ອ້າວ ຢູ່ກ້ອງສ້າງເກັບເຂົ້າ ຫຼືວ່າເລົ້າເຂົ້ານັ້ນເອງ. ນີ້ ເລົ້າເຂົ້າສ່ວນຫຼາຍເພິ່ນຈະໃຊ້ເປັນສັງກະສີໃນການມຸງໄດ໋. ເຮືອນກໍເຮືອນແບບດັ້ງເດີມ ດັ້ງເດີມ ເຮືອນນະ ສະໄໝຍະຍໍພໍ່ແມ່ເພິ່ນໄດ໋ເນາະ ສະໄໝບູຮານ ບູຮານເລີຍ ຈະເປັນເຮືອນໄມ້ເນາະ. ຫຼັງຄາເພິ່ນເຮັດກະມຸງສັງກະສີແດ່ເລັກນ້ອຍ. ຖ້າຊິຊອກຫາແບບມຸງດ້ວຍຫຍ້ານີ້ ຫາເບິ່ງໄດ້ຍາກແລ້ວເນາະ ເຮືອນສະໄໝແຕ່ກີ້. ອໍ ຟືນໄຟເພິ່ນເກັບລົວດົນຟືນນີ້ ກະຢາກຄ້າຍຄືທາງເມືອງຕາໂອ້ຍ ເມືອງສະໝວຍນະ. ເພິ່ນກະມີລົດໄຖ ລົດຕອກໆ ຫຼືວ່າໄຖນານັ້ນເອງນີ້. ໂອ້ ທາງນີ້ກະກາເບຍກາເຟເນາະ. ໂອ້ ເອົາ ຊົມເຊີຍທຸກຄົນເອີຍ. ທາງບ້ານເຮົານີ້ອາຊີບກໍຄືປູກກາເຟນີ້ແຫຼະ. ຕົ້ນຕໍກາເຟ ນາ ນາ ທາງບ້ານເຮົາເນາະ. ໂອ້ ຖ້າວ່າໄຮ່ນີ້ບໍ່ໄດ້ເຮັດແລ້ວເນາະພໍ່ເນາະ ໄຮ່ນີ້ເນາະ. ໄຮ່ບໍ່ເຄີຍເຮັດ ນັບແຕ່ຜ່ານມາບໍ່ເຄີຍເຮັດ. ຢາກລົບລ້າງແລ້ວເນາະ. ເອົາ ຊົມເຊີຍ ຊົມເຊີຍ. ມີແຕ່ວ່ານາ ຕົ້ນຕໍ ແລ້ວກໍກາເຟ. ໂດຍ ບ້ານເຮົາ ລະບາງຄົນກໍໄດ້ຮອດວີໂກ້ພຸ້ນ. ປ້າ ຖ້າດຸເນາະ ໄດ້ລົດຟອດ. ຖ້າຜູ້ໃດດຸເນາະ. ໂອ້ ບາງຄົນກໍໄດ້. ເອງກໍບໍ່ໄດ້ດອກ ທຸກ ນັ້ນໄດ້ ເນາະ. ເອົາ ພະຍາຍາມ ພະຍາຍາມ ເຮົາກະນີ້ແຫຼະ ຖ້າເຮົາເຮັດຄືເຂົາເຈົ້ານີ້ກໍຊິໄດ້ໄດ໋. ທຳມະດາເຮືອນກໍ ນັ້ນແຫຼະ ຄືທາງປາກຊ່ອງແດນນາວພຸ້ນເນາະ. ຄ່ຳມັນເປັນຮ້ອຍ. ປ້າ ເຮືອນເຮົານີ້ເບິ່ງ ແຕ່ເບິ່ງບໍ່ງາມປານໃດ. ໂອ້ ຕົວນີ້ເຮືອນອີ່ພໍ່ເອງບໍ່? ກໍຍັງມີຜູ້ທີ່ໃຊ້ຊີວິດແບບພໍພຽງ ກໍຍັງມີຜູ້ທີ່ທຸກຍາກຢູ່ ກໍຍັງມີຜູ້ທີ່ຊິວ່າຮັ່ງມີກໍບໍ່ ແຕ່ແບບພໍພຽງນະ ເລັ່ງກາເຟເອົາຈັ່ງຊີ້ 2-3 ປີກໍໄດ້. ປູກຫຼາຍຢູ່ບໍ່ກາເຟ ຢູ່ເຮືອນເຮົາປູກຫຼາຍຢູ່ບໍ່? ຫຼາຍ ປູກຫຼາຍ. ປະມານຈັກເຮັກຕາບໍ່ເດ? ໄດ້ຢູ່ 2 ເຮັກຕາ ສອງສາມ. ໂອ້ 3 ເຮັກຕາກໍ ກຳລັງເຮັດໃໝ່. ກຳລັງເຮັດປີນີ້. ປີນີ້. ປີກາຍ ປີກາຍປີຊືນ. ໂອ້ຍ ຕົວເຮັດປີກາຍປີຊືນນີ້ ເຮັດປີກາຍປີຊືນນີ້ໄດ້ເກັບແລ້ວເນາະ. ເກັບແລ້ວ ເກັບແລ້ວ. ໂອ້ ໂລຫຼາຍປານໃດເພິ່ນມາຊື້ຢູ່ນີ້? 24 24,000. ຫວຽດມາຊື້. ຂາຍດິບຈັ່ງຊີ້ເລີຍເນາະ? ດິບເລີຍ. ໂອ້ ເພາະວ່າກາເຟແບບທີ່ມີຄຸນນະພາບເດ້. ເປັນຫຍັງຈຶ່ງວ່າຄຸນນະພາບທຸກຄົນ? ເພາະວ່າພື້ນທີ່ມັນສູງຢູ່ບ້ານເພິ່ນນີ້. ແລະສະຖານທີ່ລຳບາກ ເຮົາຢູ່ນີ້ເປັນຕາພັງ. ຈັ່ງຊີ້ແຫຼະ ເດີນເຮົາຊິຢູ່ບໍ່ມີນີ້ ເປັນຕາພັງນີ້ ຖ່າຍເບິ່ງທາງນີ້ ຢ້ານແດ່ ເຮົາຢູ່ແລ້ວແບບວ່າຄຸມສ່ຽງແດ່ ເຮົາຢູ່ແບບຄຸມສ່ຽງ ເພາະວ່າເມືອງລຸ່ມກໍເປັນຫ້ວຍເຊກະມານ ທາງນີ້ບໍ່? ແລ້ວເຮົາຢູ່ກໍຕາມແລວສາຍໄຟ ເປັນຕາຢ້ານແດ່. ລຽບ ນີ້ຝົນຕົກແຮງລະຢ້ານເຈື່ອນ. ຢ້ານເຈື່ອນ ຢ້ານເສົາໄຟມັນຊິທັບ ມັນຊິລົ້ມໃສ່ເນາະ. ອໍ ນີ້ ນີ້ ອັນນີ້ກໍຍັງຂຶ້ນກັບໝູ່ບ້ານອາຢູນໄດ໋ທຸກຄົນ. ຈັກໜ່ອຍທຸກຄົນທີ່ຖາມວ່າບ້ານເພິ່ນນີ້ຂຶ້ນກັບບ້ານໃດບໍ່ເດ? ບ້ານເພິ່ນນີ້ຂຶ້ນກັບບ້ານອາຢູນໄດ໋. ໂອ້ ໂອ້ ຜູ້ໃດເດ ໄດ້ ຄືວ່າໄດ້ລົດໃຫຍ່ເນາະ ຕອນນັ້ນເນາະ ພີ່ນ້ອງກັນເອງບໍ່? ໂອ້ ລູກເຂີຍ ປາດໂທ້ ໄດ້ຍ້ອນນຳເຮັດກາເຟນີ້ເນາະ. ທາງນີ້ເພິ່ນກຳລັງກ້າເອົາໄດ໋ເນາະ ປາ ເປັນພັນພຸ້ນແຫຼະ ໄດ້ບໍ່ ພັນສອງພັນເນາະ. ຄອບຄົວເພິ່ນ ທາງນີ້ກໍຊິມີນ້ອງເພິ່ນໄດ໋ເນາະ. ສ້າງຄອບສ້າງຄົວໝົດບໍ່ໂຕນີ້? ຍັງບໍ່? ຜູ້ໃດແດ່ຍັງບໍ່ທັນໄດ້ສ້າງຄອບສ້າງຄົວ? ແມ່ນ ຜູ້ທີ່ມີຄອບຄົວແລ້ວ. ເສື້ອແດງເພິ່ນຍັງ ເພິ່ນສ້າງແລ້ວ. ຍັງແຕ່ເສື້ອແດງນີ້. ເສື້ອແດງຍັງ ຜູ້ສາວໂສດນີ້ເນາະ. ເສື້ອດຳເສື້ອຂາວນີ້ແລ້ວ ມີລູກມີເມຍ ມີຜົວແລ້ວ. ເພິ່ນກຳລັງກ້າໃໝ່ໆຢູ່ໄດ໋ທຸກຄົນ. ໂອ້ ເອົາ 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 ແລ້ວທາງນີ້ເພິ່ນຈະຄັດເອົາເບ້ຍກາເຟທີ່ວ່າບໍ່ງາມເນາະ. ນີ້ເພິ່ນກໍຊິຄັດ ເພິ່ນຊິເກັບໄວ້ ມ້ຽນໄວ້ຈັ່ງຊີ້. ເພິ່ນວ່າປີໜ້າ ປີເນີພຸ້ນ ຖ້າຝົນຟ້າອາກາດໄດ້ດີ ອາກາດດີນີ້ ກໍຊິງາມຢູ່ ຊິເກີດອີກ. ເອົາ ໂອ້ ສະບາຍດີປ້າ ໄປໃສບໍ່ເດ້? ມາຫຼິ້ນ ເມືອເຮືອນ. ນີ້ ເອົາ ເອົາ ທຸກຄົນ ຕ້ອງຂໍຂອບອົກຂອບໃຈພໍ່ແມ່ພີ່ນ້ອງຫຼາຍໆ ທີ່ໄດ້ເຂົ້າມາຮັບຊົມ ແລະກໍເບິ່ງວິຖີຊີວິດເຂດຊົນນະບົດລາວເຮົາທຸກຄົນ ຍັງເປັນແບບດັ້ງເດີມໄດ໋ເນາະ. ເຮືອນໄມ້ແປ້ນກໍມີ ແລ້ວກໍເຮືອນກໍ່ກໍມີ. ຖ້າຜູ້ໃດທີ່ເຮັດສວນກ່ອນໝູ່ເປັນ 2-3 ເຮັກຕາ ກໍຊິມີລົດໃຫຍ່ໃຊ້ໄດ້. ອັນນີ້ຄືວິຖີຊີວິດໃນໝູ່ບ້ານອາຢູນ ແລ້ວກໍຊິມີນາຂອງຊາວບ້ານ ແລະສິ່ງທີ່ຄົມຢາກຊົມເຊີຍໝູ່ບ້ານເພິ່ນກໍຄື ເພິ່ນເຮັດກາເຟຫຼາຍ ແລະກໍບໍ່ໄດ້ເຮັດໄຮ່ແລ້ວໄດ໋ເນາະ. ຖ້າເຫັນເພິ່ນໄດ້ຖາງໄຮ່ ຫຼືວ່າຖາງປ່າ ເພິ່ນປູກແຕ່ກາເຟໄດ໋ທຸກຄົນ ແລ້ວກໍປູກຕົ້ນໄມ້ເພື່ອມັນຈະຮົ່ມໃຫ້ກາເຟ. ອັນນີ້ຄືວິຖີຊີວິດໃນໝູ່ບ້ານເພິ່ນ. ໃນໝູ່ບ້ານອາຢູນນີ້ຈະເປັນພາສາກະຕູ ຊົນເຜົ່າກະຕູເນາະ. ແມ່ນ ກິນເຂົ້າກໍເອີ້ນວ່າໂຮກຢຳ ປະມານນີ້ໄດ໋. ຮຽນເທື່ອລະຄຳ ມື້ລະຄຳ ແມ່ນບໍ່? ໂອ້ ນີ້ແຫຼະ ເຮົາໄດ້ມາ ຈົງໂຕະດິລ. ແນວໃດເກາະມື້ກີ້? ໄປລົມຜູ້ສາວລະ ປະຈົງດິລ. ປະຈົງດິລ. ໄປລົມຜູ້ສາວ. ບໍ່ໄດ້ຈັບນົມລະ ປະຈົງໂຕະ. ປະຈົງໂຕະ. ໂອ້ ພໍ່ເຖົ້າຫົວເລີຍເນາະ ຖືກໃຈພໍ່ເຖົ້າ. ເອົາ ທຸກຄົນ ພໍດີມ່ວນໆ ຄາຍຄຽດນຳກັນໄດ໋. ຢ່າຖືສາກັນໄດ໋ທຸກຄົນ. ເຮົາມາຫຼິ້ນມາທ່ຽວໝູ່ບ້ານເພິ່ນ ກະປະມານນີ້ໄດ໋. ກະບໍ່ມີຫຍັງມາຝາກຕ້ອນໃຫ້ທຸກຄົນໄດ້ຮັບໄດ້ຊົມມາເບິ່ງ ວິຖີຊີວິດຄວາມເປັນດັ້ງເດີມໃນໝູ່ບ້ານເຮົານະ. ເອົາ ຂໍສິ້ນສຸດພຽງເທົ່ານີ້ທຸກຄົນ. ເຮົາຍັງຢູ່ທີ່ຊົນນະບົດເມືອງດາກຈຶງ ຝາກຕິດຕາມໄປນຳກັນທຸກຄົນ.